ເທົ່າເຮລຸ ກະຈັກໂຕນມື້ນີ້ນະ? 50 ຫາ 60 ເລີຍແຫຼະ. 50 ຫາ 60 ລົດ 18 ລໍ້ພຸ້ນແຫຼະເນາະ 24 ລໍ້ພຸ້ນແຫຼະເນາະ. ເງິນພາຍມາເປັນຕື້ພຸ້ນແຫຼະເນາະ ຈັ່ງວ່າເອົາມາຊື້ນະ ຈະຄົນຊື້ນະ ປະມານຕື້ 500 ລ້ານບໍ່? ປະມານນັ້ນ. ກຸມປາໄລນະ ມື້ອື່ນ ຮະ? ບໍ່ ຂຶ້ນມາອັນນີ້ ຂຶ້ນມານີ້ລະມາຫາຫຼິ້ນນະ ພໍດີໄດ້ພໍ້ຈັງຫວະນີ້ກັນ. ສະບາຍດີຫົວໜ້າເຕ້ຍ ສະບາຍດີ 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 ແກ້ວ ສະບາຍດີ ສະບາຍດີ. ມື້ນີ້ນະ ມາຖ່າຍເບິ່ງວິຖີຊີວິດຊາວກຸ່ມຂອງເຮົາເນຍ ກຸ່ມໜອງແປນ. ມື້ນີ້ນະເພິ່ນຂາຍຢາງ ພໍ່ໜິງກໍໄດ້ຂຶ້ນມາເຈີພົບພໍ້ເພິ່ນເດ້ ເບິ່ງຂີ້ຢາງເພິ່ນນະ ແຕ່ລະຈັດຕັ້ງກັນເປັນກຸ່ມ ຊິມາກໍມັນບໍ່ໃຫ້ຕັ້ງຫຼັກເລີຍເນາະ ມາປຶບປັບຖ່າຍເລີຍ. ອ້າວ ອ້າວ ມາຖ່າຍ ໜ້າຈະນັດກັນລ່ວງໜ້າສັກໜ່ອຍນະ ເຂົາເອີ້ນວ່າມັດມືສົບ. ອັນນີ້ນະ ໂລມປະມານແລ້ວນະ ເທົ່າໃດເຮ? ປະມານ ນ້ຳໜັກ ນ້ຳໜັກ ຕີໄປ 50 ກວ່າໂຕນ 50 ກວ່າໂຕນ ພໍດີ ຍັງບໍ່ຫຼາຍ ເພາະວ່າຝົນຕົກຢູ່ ພັນກວ່າລ້ານເນາະ. ມັນອອກອີ່ຫຼີນະ ເດືອນ 11 12 ເນາະ ເດືອນ 10 12 ປະມານ 100 ໂຕນ. ອັນນີ້ຄືເປັນກຸ່ມຕົວຢ່າງໜຶ່ງຂອງກຸ່ມໜອງແປນນີ້ ຈັດຕັ້ງກັນເປັນກຸ່ມຊາວສວນໃຫ້ບ້ານເຮົາຄົນລະເລັກລະນ້ອຍເນາະ ແຕ່ວ່າເຮົາຈັດຕັ້ງກຸ່ມກັນເນາະ. ແມ່ນໆໆ. ຂໍ້ດີຢ່າງໜຶ່ງທີ່ເຮົາຕໍ່ລອງລາຄາເຖົ້າແກ່ທີ່ມາຊື້ຂີ້ຢາງນຳເຮົາເນາະ ເຫັນບໍ່? ອັນນີ້ອອກອີ່ຫຍັງ ອອກຕຸກໆບໍ່ ຫຼືຢູທູບບໍ່? ອອກທັງສອງ ທັງສອງ ທັງສອງ ທັງສອງ. ບໍ່ອອກຈະເປັນຫຍັງ? ໂອເຄ ເພິ່ນນີ້ຫຼາຍຂະໜາດ ຫຼາຍຂະໜາດ. ຍັງມາເລື້ອຍໆ ມື້ເງິນເດືອນອອກເນາະ ເຫັນບໍ່? ອັນນີ້ກໍບໍ່ຕ່ຳກວ່າ 7-8 ລ້ານພຸ້ນໃດ໋ ນີ້ໃດ໋. ນີ້ໆ ສຳພາດຜູ້ນີ້ເດີ ສຳພາດຜູ້ນີ້. ໂອ້ຍ ບໍ່ສຳພາດກໍໄດ້. ອັນນັ້ນຖາມເບິ່ງກ່ອນວ່າດຽວນີ້ເຂົາໃຫ້ນອນເຮືອນລະບໍ່? ລູກ ນອນບໍ່ນອນກໍມີຂີ້ຢາງ ບໍ່ໄດ້ຢ້ານເດ້ເນາະ. ໄປກຣີດຢາງຕະຫຼອດ. ໂອ້ຍ ຂາຍຂີ້ຢາງແລ້ວໄປນອນໝ່ອງອື່ນກໍໄດ້. ອື່ນໄດ້ຈັບຢູ່ນີ້ ແລ້ວໄດ້ຈັບຢູ່ເຮືອນນະ ບໍ່ ຫຼືວ່າໄດ້ຈັບເທົ່າໃດນີ້. ເມື່ອຮອດເຮືອນ ເງິນຊິໃຊ້ກໍບໍ່ມີ. ຄອຍຈົນສຸດແສງຫູແສງຕາ. ກຸ່ມຂີ້ຢາງ ບ້ານໜອງແປນ ນັ້ນນະເຕ້ ໂອ້ ເຈ້ເອີຍ ວູ້. ຫຼາຍ ຫຼາຍ ຫຼາຍຂະໜາດ. ເຂດດົງທານີ້ນະ ໜອງແປນອັນດັບໜຶ່ງ. ຊື້ຂາຍກັນມື້ນີ້ນະ ຄືວ່າ 20 ປາຍ ຫົວໜ້າເພິ່ນນັ້ນ. ສ່ຳນີ້ເນາະຫົວໜ້າເນາະ ມື້ໜ້າຊິມາຖ່າຍລົງໃໝ່ອີກ. ຂອບໃຈ ຂອບໃຈທີ່ມາ. ຂອບໃຈທີ່ມາ ຢູ່ດີມີແຮງ ມາຢ້ຽມເຢືອນ ມາໃຫ້ຄວາມຮູ້ກ່ຽວກັບປຸຍຢາງພາລາ ປຸຍມັນຕົ້ນ ແລ້ວກະປຸຍນາເຂົ້າ ມີໝົດທຸກສູດທຸກປຸຍ ສຳລັບຊາວກະສິກອນຂອງເຮົາ. CP ໝໍດິນເພິ່ນມາລົງບູດໃຫ້ກະເສດຕະກອນ. ເຮົາກໍຈະມີຢາສ້າງແດງ ສ້າງແດງກໍຈະເປັນກູໂຟຊິເນດ ເປັນຢາເຄິ່ງເຂົ້າໃໝ່ເຄິ່ງດູດຊຶມ ອອກລິດເລັວ ຕາຍໄວ ຕາຍດົນ. ສ່ວນຢາລ້ຽງພັນ ຢາລ້ຽງພອນ ຈະເປັນຢາໄກໂຟເຊດ ໄກໂຟເຊດກໍຄືອອກລິດຄືດູດຊຶມ ຕາຍແຕ່ຮາກຂຶ້ນມາ ແຕ່ກ່ອນຊິຕາຍກໍໃຊ້ເວລາດົນ ແຕ່ວ່າຕາຍດົນ ສຳລັບຢາໄກໂຟເຊດ. ຫຼັງຈາກນີ້ເຮົາກໍຈະມີຢາສວນມັນຕົ້ນ ຈະເປັນຢາສູດມັນຕົ້ນ ອັນນີ້ຄືຢາໃນສວນມັນຕົ້ນໂດຍສະເພາະ ກໍຄືຄັນຄົນທີ່ ຕົວແທນ CP ໝໍດິນເພິ່ນມາລົງໃຫ້ຊາວສວນ ຊາວສວນບ້ານເຮົາ ບ້ານໜອງແປນນີ້ນະ ມາລົງທະບຽນເອົາປຸຍ ຫຼາຍເດ້ພໍ່ແມ່ພີ່ນ້ອງຊາວສວນ ຂາຍຢາງຂາຍນີ້. ຢາໃນສວນມັນຕົ້ນ. ນອກຈາກນີ້ເຮົາກໍມີຢາສ້າງທອງ ຢາສ້າງທອງເປັນຢາໃນສວນສາລີ ກໍຄືດຽວນີ້ຫຼັກໆກໍເປັນທາງພາກເໜືອຂອງປະເທດລາວນີ້ນະ ເພິ່ນປູກສາລີ ແນ່ ຫົວໜ້າຮູ້ນະ ອັນນີ້ຄືມາສີດຜັກສວນສາລີໄດ້ ມັນເປັນຢາຄຸມຫຍ້າໃນສວນສາລີໂດຍສະເພາະ.